ຖ່າຍເຫັນຊ່ວງທີ່ວ່າມີການຕັ້ງ ແລ້ວກໍມີແຕ່ປະກອບ ແລ້ວກໍຊິໄດ້ລອງສຽງບັດນີ້. ເຈົ້າຂອງຕູ້ມື້ນີ້ຫັ້ນແຫຼະນີ້ ອ້າຍເພິ່ນ. ໂຕນີ້ 21 ແລ້ວເນາະ. ແມ່ນ ໃຫຍ່ເນາະໂຕນີ້ນີ້. ອໍ ກ່ອນຊິໄປຖ່າຍທຳໃນເຂດບ້ານນອກນີ້ ວົງນີ້ຊິໄດ້ອອກງານ. ນີ້ບັດນີ້ສະຕາດເຄື່ອງແລ້ວ ຄອດສອງທາງ EQ ຊັ້ນດຽວ. 60A ນີ້ ນີ້ບັດນີ້ລອງ ໂຕເບສນີ້ສີ່ໜ່ວຍລົງໝົດແລ້ວ. ກຳລັງປະກອບບັດນີ້. ໜ່ວຍທີສີ່ບັດນີ້ ໜ່ວຍສຸດທ້າຍໂຕເບສ. ຝັ່ງນີ້ແກະແລ້ວບັດນີ້. ສະບາຍດີພີ່ນ້ອງ ສາລີເປີດຄລິບຈຸດນີ້ບັດນີ້. ນີ້ສະຖານທີ່ແປກເດີພີ່ນ້ອງ ໃນຄລິບນີ້ ກໍຄືມື້ນີ້ນີ້ສາລີບໍ່ໄດ້ເຂົ້າເຂດບ້ານນອກເດ້ ອອກຈາກງານແຕ່ງແລ້ວ. ມື້ນີ້ມີໂອກາດ ມີອ້າຍຄົນໜຶ່ງຮູ້ຈັກທາງເຂດບ້ານດົງນີ້ແຫຼະ ແຖວເຊໂປນນີ້ແຫຼະ ພາໄປເບິ່ງເຄື່ອງສຽງວ່າຊັ້ນ ເພິ່ນຊື້ເຄື່ອງສຽງໃໝ່. ສາລີມີໂອກາດກໍເລີຍມາ ແລ້ວກໍຊິໄດ້ຖ່າຍທຳຣີວິວໃຫ້ FC ໄດ້ຊົມ. ສາຍທີ່ຊື່ນຊອບເຄື່ອງສຽງໃນງານແຕ່ງຕ່າງໆນະ ສ່ວນຫຼາຍສາລີເຫັນມານີ້ ຝັ່ງໄທກໍຄືກັນ ຖາມແຕ່ລາຄາວ່າຊັ້ນພີ່ນ້ອງເນາະ. ຢາກໃຫ້ FC ໄດ້ເຫັນ ນີ້ຄືຂັ້ນຕອນເຂົ້າສູ່ຕູ້ອີກວົງໜຶ່ງ. ບັດນີ້ບຸກ ກໍຄືສະຖານທີ່ເພິ່ນ ເຮືອນເພິ່ນເລີຍ. ບັດນີ້ເພິ່ນຂາຍຕູ້ ໄດ້ FC ດັງແລ້ວບັດນີ້ ແລ້ວກໍເປັນແບຣນມາແຕ່ໄທພ້ອມ. ອັນນີ້ເພິ່ນເອົາມາແຕ່ໄທ ດຽວພາເບິ່ງນຳກັນ. ຕູ້ເບສສີ່ໜ່ວຍ ມື້ນີ້ຊື້ສີ່ໜ່ວຍ. ເພິ່ນວ່າແບຣນຊ່າງຕັ້ມ ສາລີກໍບໍ່ແນ່ໃຈ ແຕ່ວ່ານີ້ເດ້ ໂລໂກ້ຂອງເພິ່ນຈະເຫັນຢູ່ ເຫັນໂລໂກ້ຢູ່ບັດນີ້. ແລ້ວກໍສຽງກາງລາຍອາລີສີ່ໜ່ວຍ ເບສສີ່ໜ່ວຍ ດອກ 18. ລົງກ່ອນ. ມື້ນີ້ນີ້ດອກ PR ໄດ້ເບສເດ້ພີ່ນ້ອງ 1800 ວັດ. ສາລີຖ່າຍແຕ່ຕົ້ນບໍ່ທັນມື້ກີ້ນະ ມີແຕ່ປະກອບ ແລ້ວກໍຊິໄດ້ລອງສຽງບັດນີ້. ນີ້ຄືເຈົ້າຂອງຕູ້ ເຈົ້າຂອງຕູ້ມື້ນີ້ແຫຼະນີ້ ອ້າຍເພິ່ນ. ແລ້ວກໍຜູ້ນີ້ຄືເຈົ້າຂອງ ທີ່ພວກເຮົາໄປເບິ່ງໃນມື້ນີ້ແລ້ວຄັບພີ່ນ້ອງ ກໍຄື ພາໄຊອິເລັກໂທນ ພາໄຊອິເລັກໂທນ ພາໄຊຂາຍເຄື່ອງສຽງອອນລາຍ ນີ້ ຕັ້ງແລ້ວກໍຊິໄດ້ລອງສຽງບັດນີ້. ສຳນັກງານຂອງເພິ່ນກໍຈະໄດ້ເຫັນເຄື່ອງສຽງເຕັມເລີຍບັດນີ້ນີ້. ສາລີກໍເຄີຍສັ່ງເຄື່ອງນຳເພິ່ນຢູ່ ແຕ່ວ່າບໍ່ຄ່ອຍໄດ້ຖ່າຍ ແລ້ວກໍບໍ່ຄ່ອຍໄດ້ເຫັນເບື້ອງຫຼັງເພິ່ນນະພີ່ນ້ອງ. ມັນຈະມີເນາະ. ໂອ້ ທາງນີ້ບໍ່? ເບິ່ງ ໄປເອື້ອຍ ພານ້ອງໄປເບິ່ງແດ່ໂຕໃດ. ອັນນີ້ເມຍເພິ່ນເດ້ ເມຍອ້າຍພາໄຊເພິ່ນ. ແລ້ວກໍພາໄຊນີ້ຊື່ວົງວ່າຊື່ແນວໃດເອື້ອຍ? ຊື່ລູກສາວ ລູກສາວ ແລ້ວມາຕັ້ງເປັນຊື່ວົງ ຊື່ວົງເລີຍເນາະ. ໂອ້ ນີ້ເດ້ພີ່ນ້ອງ ຕູ້ໃໝ່ວ່າຊັ້ນ. ໂອ້ຍ ມີຫຼາຍແບຣນນະບັດນີ້ ຍັງອາຍຸອາຍະຢູ່. ໂອ້ ຍັງບໍ່ໄດ້ເມຍ ເນາະ ເປັນສຳນັກງານແບບອັນນັ້ນເນາະ ຫຼາຍໆຢ່າງໄດ໋ນີ້ ສຽງກາງ. ໂອ້ ມີຫຼາຍແບຣນນະພີ່ນ້ອງ ຜູ້ ຈານອິບ ມີຫຍັງແດ່ຫຼາຍໆຢ່າງຢູ່ນີ້ ຈານໂຈ້ໂຕນີ້. ໂອ້ ໂຕນີ້ອີກ ອັນນີ້ເອົາໄວ້ແນວໃດນີ້ ເອົາໄວ້ຂາຍຫຼືວ່າແນວໃດໂຕນີ້? ໃຊ້ເອງ ມື້ໜຶ່ງເອົາໄປອັນນັ້ນຂາຍ. ໂອ້ ເຄື່ອງອອກງານເພິ່ນກໍໂຕນັ້ນນະ ໂຕນັ້ນ ມີໂຕເພິ່ນເອົາມາລອງນີ້ກໍມີ. ໂອ້ ໂດຍ ເອົາ ໂຕນີ້ 21 ແລ້ວເນາະ. ແມ່ນ ໃຫຍ່ນະໂຕນີ້ນີ້. ອໍ ໂທ້ ມາລອງໃໝ່ໂຕນີ້. ໂອ້ ບັດນີ້ ຫຼາຍຄົນສົນໃຈລຸ້ນນີ້ ເອົາມາອີກ. ໂດຍ ໂອ້ ໄດ້ເຫັນນຳບັດນີ້ ຫຼາຍຢ່າງບັດນີ້ ເປົ່າ ມີປາກລຳໂພງ. ໂອ້ ນັ້ນບໍ? ເອົາ ພີ່ນ້ອງ ບັດນີ້ທາງນີ້ກ່ອນ ນີ້ຕັ້ງແລ້ວບັດນີ້ 4 ຄູນ 4 ລະບົບສອງທາງ ສຽງກາງນີ້ມີເນັດເວີກພ້ອມ ແຕ່ວ່າສາລີບໍ່ໄດ້ຖ່າຍຊ່ວງຕົ້ນທີ່ວ່າປະກອບຕ່າງໆເດ້ ຖ່າຍເຫັນຊ່ວງທີ່ວ່າມີການຕັ້ງ ແລ້ວກໍປະກອບເລີ່ມຊິຕົກແຕ່ງເຄື່ອງປຸງຕ່າງໆ ພາໄປເບິ່ງລະບົບແອມ ລະບົບເຄື່ອງປຸງ ກ່ອນຊິໄປຖ່າຍທຳໃນເຂດບ້ານນອກນີ້ ວົງນີ້ຊິໄດ້ອອກງານມື້ອື່ນມື້ຮືມື້ໜ້ານີ້ແຫຼະ ຊິໄດ້ຖ່າຍທຳໄປນຳ ສຳລັບມື້ໜ້າ. ອີກໜຶ່ງວົງ ວົງໃໝ່ພີ່ນ້ອງ ບັດນີ້ ເອົາ ແກ້ວວິໄສອິເລັກໂທນເດີ. ໂອ້ ມີຊື່ແລ້ວເນາະບັດນີ້ເນາະ ແກ້ວວິໄສອິເລັກໂທນ. ນີ້ຊື່ວົງນີ້ເດ້ ເຈົ້າຂອງອ້າຍເພິ່ນພີ່ນ້ອງ. ບ້ານອ້າຍນີ້ຢູ່ບ້ານນັ້ນ ຢູ່ແກ້ງແປເດີ ແກ້ງແປ ເມືອງເຊໂປນເດີ. ໂອ້ ແກ້ງແປນີ້ ເມືອງເຊໂປນ ໃກ້ກັບບ້ານດົງ. ແມ່ນ ຕິດກັບຫວຽດ ຕິດກັບຫວຽດນາມເນາະ. ແມ່ນໆ. ໂອ້ ຫ່າງອອກບໍ່ຫຼາຍເດ້ພີ່ນ້ອງ ຈາກຫວຽດນາມ ຈາກແດນວິໄລ ຈາກ 10 ປາຍໂລ. ໂອ້ 10 ປາຍໂລ ຊາຍແດນເນາະ ຫວຽດນາມເນາະ. ນີ້ຄືບ້ານເພິ່ນເດ້ ບ້ານອ້າຍເພິ່ນ ແກ້ງແປວ່າຊັ້ນ ບ້ານດົງ. ເຈົ້າຂອງວົງ ວົງນີ້ ດຽວຊິຕໍ່ ແລ້ວກໍຊິໄດ້ຖ່າຍທຳ. ນີ້ເດ້ ເຄື່ອງປຸງ ໂອ້ ມີພາວເວີ ນີ້ເດ້ພີ່ນ້ອງ ມີເຫຼັກ ລະບົບອານາລັອກ. ບັດນີ້ຊິໄດ້ເຫັນແລ້ວ ຊິໄດ້ຟັງໂທນສຽງນຳພີ່ນ້ອງ. ອີກໜຶ່ງຄລິບທີ່ສາລີເຂົ້າມາ ແລ້ວກະຊິໄດ້ຖ່າຍທຳແຕກຕ່າງຈາກຄລິບເກົ່າໃນເຂດຊົນນະບົດ ເພາະວ່າມື້ໜ້າກໍຊິໄດ້ຖ່າຍງານແຕ່ງ ແຕ່ວ່າຕ້ອງຖ່າຍຈຸດນີ້ກ່ອນກ່ອນ ຊ່ວງຕົ້ນທີ່ເພິ່ນຊື້. ນີ້ສຽບແລ້ວພີ່ນ້ອງ ບັດນີ້ສຽບສະປີກຄອນທາງຫຼັງ. ການຕໍ່ການຄວງນີ້ຖືວ່າ ໂອ້ ສາລີ ສຳລັບມຸມມອງສາລີນີ້ຄິດວ່າຄັກແລ້ວເດ້ ຄັກແລ້ວນີ້. ສາຍເບສແດງເນາະ. ສາຍນີ້ກໍຖືວ່າດີຢູ່ນີ້ ຊອມເມີ. ອັນນີ້ໄປທີ່ແອມແຊນແນວໜຶ່ງ ກໍຄືຫຼິ້ນໄດ້ 2 ໂອມ. ອັນນີ້ອີກຂ້າງໜຶ່ງ ອັນນັ້ນອີກຂ້າງໜຶ່ງ. ນີ້ນະ ວິທີການຕໍ່ພີ່ນ້ອງ. ໂອເຄ ສາຍ ໂອເຄ ແລ້ວກໍສຽງກາງນີ້ກໍຄືກັນນີ້ ໄປທີ່ແອມຂ້າງໜຶ່ງ 2 ໂອມ ອັນນີ້ກໍ 2 ໂອມ. ບາດນີ້ສະຕາດເຄື່ອງແລ້ວ ສະຕາດແລ້ວ ສະຕາດແລ້ວ. ມີ ກໍສົມມຸດວ່າແອມຕົວນັ້ນມານະ ແອມກາງບໍ່ມີບໍ່? ບໍ່ ຕົວດຽວເລີຍ ມັນເປັນສີ່ແຊນແນວເລີຍ. ມັນຂຶ້ນ EQ ເອີ ເຮົາແຍກໃຫ້ DBX ຄອດ DBX ອັນນີ້ກາງຕ່າງຫາກ ຄອດສອງທາງ EQ ຊັ້ນດຽວ ຕົວນັ້ນມາແລ້ວແມ່ນຕົວດຽວເລີຍ ຊັ້ນດຽວ EQ ນ້ອຍ ສີ່ທາງເນາະ. ເອີ ແອມສີ່ທາງ ແລ້ວກໍມີໄມພ້ອມອັນນີ້ ນີ້ເຮົາເຊື່ອມບລູທູດໃນຕົວເລີຍ. ແຕ່ວ່າຊຸດນີ້ນີ້ ພາວເວີເພິ່ນສຳຮອງເດ້ ເພິ່ນເອົາພາວເວີເພິ່ນມາລອງ ແຕ່ວ່າເພິ່ນກໍໃຈດີ ເອົາເມືອໃສ່ກ່ອນເພິ່ນວ່າ ເຄື່ອງໃໝ່ນະຍັງມາບໍ່ຮອດ ດຽວຊິມາຮອດແລ້ວຈັ່ງຊິໄດ້ໃຊ້ງານ ມື້ອອກງານພຸ້ນແຫຼະຊິໄດ້ຖ່າຍທຳ. ນີ້ບັດນີ້ ສ່ວນມິກເຊີນີ້ ໂອ້ ໃໝ່ເລີຍບັດນີ້ ຊາວເບສນ້ອຍເນາະ ຕົວນີ້ເນາະ ຊາວເບສ ຫົກສອງ ຊາວເບສເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ສອງ ຕັດ 40 ເອີ. ນີ້ບັດນີ້ ຂຶ້ນເທົ່າໃດເທົ່ານັ້ນ ແລ້ວກໍຂຶ້ນໃຫ້ມັນແລ້ວ ແລ້ວກໍນ້ອງຊິຖ່າຍເອົາ. ໂອເຄ ເອີ ເອົາ ຂຶ້ນຂານັ້ນ ນີ້ ນີ້ ເພາະວ່າ ນີ້ບັດນີ້ລອງ ລອງ ໜຶ່ງ ສອງ ສາມ ສີ່ ທົດສອບ ທົດສອບ ເຊັກ ສອງ ສາມ ສີ່ ເຊັກສຽງໃໝ່ ເຮ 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 ສອງ ສາມ ສີ່ ທົດສອບ. ຢາກໃຫ້ມັນເດັ່ນໆໜ້ອຍໜຶ່ງ ກໍສຽງກາງຢ່າມາອີກນີ້. ຕົວນີ້ລະເປັນເບສນີ້ ເບສກາງແຫຼມ. ເປັນໝໍ້ຍົກ ແບນຄົມສັນ ຕົວນີ້ ນີ້ເດ້ ເບິ່ງທາງນີ້. 60A 60A ນີ້ໂອເຄຢູ່ນະພີ່ນ້ອງ ເພາະວ່າແຖວບ້ານສາລີນະ ເຂົາບໍ່ຄ່ອຍໃສ່ ແລ້ວກໍບໍ່ມີໃຫ້ເຫັນພ້ອມ ມັນຈະມີບາງວົງ ສ່ວນຫຼາຍວົງບ້ານນອກບ້ານນານີ້ ຕົວນີ້ຖືວ່າໃໝ່ເລີຍລະ. ຕົວນີ້ເປັນດິຈິຕອນເນາະ ໄອ້ຕົວນີ້ເນາະ. ແມ່ນ ເປັນ ກຶ່ງອັດຕະໂນມັດເຂົາເອີ້ນ. ແມ່ນໆ ກຶ່ງອັດຕະໂນມັດ ໝໍ້ຍົກດິຈິຕອນ. ເອົາ ພີ່ນ້ອງ ນ້ຳໜັກນີ້ ໂອ້ ໜັກເຕີບ ຕົວນີ້ກະຈະລອງສຳຜັດເບິ່ງ ລາຄາກໍ ໂອກາດໜ້າມື້ໜ້າ. ເກົ້າປາຍ ຕົວນີ້ເນາະ. ເອົາ ບັດນີ້ ເສຍເພິ່ນບໍ່ຢ້ານ ເພິ່ນວ່າຕົວນີ້. ທັງແດດສະຫວັນບໍ່ຢ້ານພຸ້ນນະ. ນີ້ ເຊັກສຽງ. ເອົາ ບາດນີ້ກັບ ບາດນີ້ ນີ້ໆ ເອົາຂຶ້ນ ເອົາເມືອສຽງກາງກ່ອນໄດ໋ ບາດນີ້ເດ້. ເອົາຂຶ້ນລົດ. ມາ ເອົາເຍລະວິວກັນລະ ເຍລະວິວໃຫ້ອະ ເອົາຂຶ້ນສຽງກາງ ແລ້ວກໍໂຕເບສນີ້ ມື້ອື່ນເອົາເມືອ ເຈົ້າຂອງເພິ່ນເອົາເມືອໃຫ້ເລີຍ. ຕະກີ້ວ່າຕິດອັນນະ ເນຍຕາໄປມັດຈັກໃນໂຮງງານເລີຍ. ແລ້ວກໍຫຼັງຈາກທີ່ເອົາເມືອແລ້ວກໍຊິໄດ້ປຸງແຕ່ງອີກເທື່ອໜຶ່ງຢູ່ເຮືອນ ແລ້ວຈັ່ງຊິໄດ້ອອກງານ ແລ້ວສາລີຊິກັບມາຖ່າຍອີກເທື່ອໜຶ່ງເລີຍ ຢູ່ທີ່ບ້ານເຈົ້າຂອງອີກເທື່ອໜຶ່ງພີ່ນ້ອງ. ເມື່ອຕົ້ນຄລິບນີ້ສາລີເປີດຄລິບຢູ່ທີ່ພຸ້ນເດ້ ເມືອງໄກສອນ ສະຫວັນນະເຂດພຸ້ນເດ້ພີ່ນ້ອງ ມາຊື້ເຄື່ອງສຽງ ແຕ່ວ່າສຳນັກງານວົງ ນີ້ແຫຼະ ຢາກໃຫ້ FC ໄດ້ຊົມຕໍ່ເນື່ອງ ຟ້າໃສພີ່ນ້ອງ ວົງຟ້າໃສນີ້ ມີອ້າຍຄົນໜຶ່ງໃນເຂດບ້ານດົງ ໃນບ້ານແກ້ງແປ ເພິ່ນຊື້ເຄື່ອງສຽງ ອັນນີ້ເພິ່ນບໍລິການ ກໍຄືເພິ່ນເອົາເຄື່ອງມາພ້ອມ. ນີ້ເດ້ເຈົ້າຂອງ ເຈ້ເພິ່ນລົງມາແລ້ວ. ໂອ້ ເຄື່ອງເຕັມລົດແລ້ວເນາະເຈ້ເນາະ. ມັນໃສ່ໃນໄດ້ນີ້ ໂອ້ ເຄື່ອງຫຼາຍໆນີ້ ທີ່ອ້າຍເພິ່ນ. ສະບາຍດີ ສະບາຍດີ ມາຮອດເຊີຍ. ຝົນບໍ່ໄດ້ຕົກບໍ່ທາງພຸ້ນນະ? ບໍ່. ໂອ້ ອາກາດດີມື້ນີ້. ໂອ້ ເຫຼັກແບບນັ້ນເລີຍເນາະ. ເອົາ ດຽວລົງກ່ອນ. ອູ້ ຜູ້ນອນກໍນອນໃນບັດນີ້ເນາະ ເພິ່ນເດີນທາງໄກເດ້. ໜ້າຈະຫຼາຍກິໂລເຕີບ ມາເລີຍຈາກສະຫວັນນະເຂດ. ມາຮອດພີ້ ດຽວຊິພາ FC ຊົມຕິດຕັ້ງລະບົບມື້ນີ້ ຊິຕິດຕັ້ງລະບົບເຄື່ອງສຽງ 4x4 ພີ່ນ້ອງ ຊິໄດ້ຟັງໂທນສຽງນຳ. ຢູ່ຈຸດນີ້ຄືບ້ານແກ້ງແປເດ້ ວົງນີ້ເປັນວົງໃໝ່ ມື້ອື່ນນີ້ເພິ່ນອອກງານໃນຮັບໄພ້ ຮັບໄພ້ກໍຄືເຈົ້າສາວຊິມີງານແຕ່ງອະໄລມື້ອື່ນ. ດຽວຊິເກັບພາບຕໍ່ເນື່ອງປະກອບໃນຄລິບນີ້ ຊິເອົາລົງເຄື່ອງບາດນີ້. ອັນນີ້ແລັກພາວເວີລົງແລ້ວນີ້ ແລັກພາວເວີລົງແລ້ວ. ມີ ຈະມີເຄື່ອງປຸງ ແຕ່ວ່າພາວເວີແອມນີ້ເພິ່ນຍັງບໍ່ໄດ້ໃສ່ອັນນີ້ ແລັກຊື້ມາໃໝ່ ຫຼາຍຢ່າງນະໃໝ່ໃນວົງເພິ່ນນີ້. ລົງແລ້ວບາດນີ້ ສາລີຕັດພາບມາຈຸດນີ້ ໂຕເບສນີ້ສີ່ໜ່ວຍລົງໝົດແລ້ວ ຊິໄດ້ວາງໂຄງຫຼັງຄາ ອັນໂຄງເຫຼັກ ບ່ອນວາງໂຕເບສ ມີລະບົບວາງໄລອາເລພ້ອມໄດ໋ນີ້ເດ້. ຊິໄດ້ໃສ່ຫຼາຍໆຢ່າງ ມີພາວເວີພ້ອມ ມາຕິນໂຕໜຶ່ງພື້ນ 11,000 ບໍ່ ໂຕ 1800 ວັດ ຢູ່ນີ້. ດຽວປະກອບໃສ່ເຫຼັກ ກໍຊິໄດ້ເຫັນຫຼາຍຢ່າງໄປນຳ ໄດ້ຟັງໂທນສຽງນຳຢູ່ ພີ່ນ້ອງໄດ້ຟັງເມື່ອຕົ້ນສຳລັບວົງນີ້ ກ່ອນຊິອອກງານມື້ຕໍ່ໆໄປ. ບາດນີ້ບ່ອນວາງຕູ້ເບສ. ກຳລັງປະກອບບາດນີ້ ກ່ອນຊິວາງຕູ້ເບສ ໂອ້ ຜ່ານຂັ້ນຕອນຫຼາຍຢ່າງ. ຖ້າວ່າອອກງານນີ້ ຢູ່ໃນເຂດບ້ານນອກບ້ານນາ ໃນເຂດຊົນນະບົດນີ້ ມັນຕ້ອງ ໂອ້ ຫຼາຍຢ່າງເດ້ ດິນບໍ່ພຽງ ບາງທີກໍບໍ່ໄດ້ໃຊ້ພື້ນທີ່ບາງບ່ອນ ພີ່ນ້ອງ ຕາມໃນຄລິບທີ່ເຄີຍລົງນີ້ ໂອ້ ຫຼັງຄົງຫຼັງຄາ ມັນຫຼາຍໆຢ່າງເດ້ບາດນີ້. ໜ່ວຍທຳອິດບາດນີ້ ໜ່ວຍແລກ ໜ່ວຍທີສີ່ບາດນີ້ ໜ່ວຍສຸດທ້າຍ ຕູ້ເບສ. ຝົນຟ້າອາກາດມືດຄຶ້ມຢູ່. ທາງເຂດນີ້ມັນແບບຢູ່ຕິດກັບຊາຍແດນຫວຽດນະ ມັນຈະມີອາການແບບຝົນຟ້າມັນຢາກຕົກແດ່. ທາງສະຫວັນນະເຂດເມື່ອວານນີ້ກະ ບໍ່ມີແມັດໂຟນນະ ບັດມາຮອດທາງພີ້ມື້ນີ້ ມືດຄຶ້ມ ບໍ່ແນ່ບໍ່ນອນ ພີ່ນ້ອງ ເບິ່ງນຳກັນ ຊິຖ່າຍທຳທັນໄດ້ຫຼືບໍ່ນີ້. ເຂົ້າມາແຕ່ງານດອງເດີພີ່ນ້ອງນີ້ເດ້. ມື້ນີ້ນີ້ມີງານດອງຢູ່ບ້ານບ້ານໜຶ່ງ ເຈົ້າບ່າວຢູ່ບ້ານທີ່ສາລີຢູ່ນີ້ແຫຼະ ບ້ານກາງແກງແປກແກງແກງແປງແປ. ນີ້ເຂົາລົງມາແຕ່ລົດກໍມາແຕ່ງານດອງນະ. ມັນໜ້າຈະຫຼິ້ນແບບເຂົາຫຼິ້ນກາງເວັນງານດອງ ອັນນີ້ເຂົາສົ່ງເດັກນ້ອຍນ້ອງໆ ມາແຕ່ງານດອງ. ແຕ່ສາລີບໍ່ໄດ້ໄປຖ່າຍທຳຢູ່ພຸ້ນ ເນື່ອງຈາກວ່າສາລີມີວຽກທີ່ກ່ຽວກັບລະບົບເຄື່ອງສຽງນີ້ແຫຼະ ກໍເລີຍຢູ່ຖ່າຍໃຫ້ FC ໄດ້ຊົມກັນກ່ອນ ເພາະວ່າວົງນີ້ສາລີໄປນຳເພິ່ນ ໄປຊື້ຢູ່ສະຫວັນນະເຂດພຸ້ນແຫຼະ ເຈົ້າຂອງນີ້ແຫຼະ ອ້າຍເພິ່ນ ວົງຟ້າໃສ. ເພິ່ນກຳລັງເອົາຂຶ້ນຢູ່ ຫຼາຍອາເລ ຝັ່ງນີ້ ດຽວເກັບພາບຝັ່ງນີ້ ຝັ່ງງານແຕ່ງຊ່ວງທ້າຍໆ ພີ່ນ້ອງ. ຖ້າສາລີມີໂອກາດດີກໍຊິເກັບພາບທາງພຸ້ນ ຖ້າມີໂອກາດດີແລະເໝາະສົມ ແຕ່ວ່າຕອນນີ້ຖ່າຍໃຫ້ເຫັນປະມານນີ້ກ່ອນ. ເສຍບສະປີກຄອນບາດນີ້ ສຸດແລ້ວ. ຝັ່ງນີ້ແກະແລ້ວບາດນີ້ ແກະປຸບແລ້ວກໍເຫັນໂລໂກ້ເລີຍເດ້ນີ້ ຊ່າງຕັ້ມ ຊ່າງຕັ້ມຈາກຝັ່ງໄທ. ສາລີລືມແລ້ວວ່າຢູ່ຈັງຫວັດໃດ ຈະເຫັນອັນພີ່ບອງດຳ ອ້າຍບອງດຳເພິ່ນຖ່າຍ ເຄີຍຊົມຄລິບນະ ແຕ່ວ່າສີ່ໜ່ວຍ ທີ່ອ້າຍຟ້າໃສເພິ່ນ ວົງຟ້າໃສເພິ່ນຊື້ ແລ້ວກະຊິມາຈາກຝັ່ງໄທ ແລະອ້າຍເຈົ້າຂອງວົງທີ່ຢູ່ໃນບ້ານນີ້ຊື້ເອົາໄປຕັ້ງ ກໍຄືຈົນຮອດຊາຍແດນຫວຽດນາມ ຖືວ່າຈາກໄທມາຮອດຈຸດນີ້ນີ້ ໂອ້ ຫຼາຍກິໂລເຕີບເລີຍ. ແບຣນຊ່າງຕັ້ມນີ້ໄປໄກແລ້ວບາດນີ້. ສຽງກາງນີ້ຊ່າງແມັກ ອ້າຍເພິ່ນວ່າຊ່າງແມັກ. ສຽງກາງຫຼາຍອາເລ ດອກກິບ 2600 ວັດເດີພີ່ນ້ອງ. ຄາເນ ຄາເນ ຕົວນີ້ນີ້ PR ຢາກໃຫ້ FC ໄດ້ຊົມນຳກັນ ກໍຄື PR 1800 ວັດ ຕົວນີ້ ຕົວມາໃໝ່ລ່າສຸດເລີຍ ຕົວນີ້ PR 1800 ວັດ 1800 ວັດ Voice 4 ເດີທຸກຄົນເດີ Voice 4 ທັງສີ່ດອກສີ່ໜ່ວຍຄືກັນ. ແລ້ວກໍຝັ່ງນີ້ບາດນີ້ປະກອບເຄື່ອງປຸງ power ໄມມາຕິນ ເບິ່ງນຳກັນວ່າກີ່ວັດຕົວນີ້. ແທ່ນດຽວນີ້ຈະຂັບເບສຂັບກາງພ້ອມ ຂັບເບສຂັບກາງພ້ອມ ລະບົບສອງທາງພີ່ນ້ອງ. ແກະກ່ອງໃໝ່ໆເລີຍບາດນີ້. ຝັ່ງນີ້ກໍເຄື່ອງປຸງ ມື້ວານ ມື້ຕົ້ນໆຄລິບທີ່ສາລີເປີດ ຖ່າຍໃນຕົ້ນນັ້ນກໍຄືເອົາ power ຂອງເພິ່ນມາລອງສຽງ ແຕ່ວ່າຕົວນີ້ເປັນ power ມາໃໝ່. ຕົວນີ້ເນາະ ຈັ່ງພໍດີວ່າ 4x4 ນະ. ຊື່ນະ ມາຕິນ ມາຕິນເນາະ. ເອົາດຶງ ເຈົ້າເອົາທັງ ຂ້າງຫຼັງໄດ້ບໍ່ນີ້? ນີ້ ສາຍໄຟ ການຕໍ່ການພວງ ສາຍໃຫຍ່ ສາຍພານ. ນີ້ບັດນີ້ ໄຟເຂົ້າແລ້ວບັດນີ້ ໄຟອອກ ໝໍ້ຍົກ ໄດ້ເລີຍ. ໂອ້ ແກະພັດລົມພ້ອມ. ມາດູໄມ ເຊັກໄມກ່ອນ. ເປີດ power ແລ້ວບັດນີ້. ເອົາ ບັດນີ້ຊິໄດ້ລອງສຽງ ເປີດ power ຕ່າງໆ ໄຟເຂົ້າໝົດແລ້ວບັດນີ້. ຊິໄດ້ຟັງໂທນສຽງນຳພີ່ນ້ອງ. ຕູ້ຂອງແບຣນຊ່າງຕັ້ມນີ້ ສຽງກາງອອກມາແລ້ວບັດນີ້ ແຕ່ວ່າໃນກ້ອງມັນຈະຕັດໂໝດລົບກວນ. ເອົາ ທຸກຄົນ ບັດນີ້ສາລີຕັດພາບປຸບປັບອີກຈຸດໜຶ່ງ ກໍຄືຢູ່ບ້ານ ແລະ ເຮືອນຕອນນີ້ເນາະ. ສາລີຢາກໃຫ້ FC ໄດ້ເຂົ້າໃຈໃນຄລິບນີ້ ກໍຄືມີອ້າຍຄົນໜຶ່ງທີ່ສາລີຮູ້ຈັກທາງພຸ້ນແຫຼະ ແກ້ງແປ ເຂດບ້ານດົງ ຕິດກັບຊາຍແດນຫວຽດນາມ ປະມານຢູ່ 10 ກິໂລນີ້ຮອດຫວຽດນາມແລ້ວເດ້. ບ້ານເຈົ້າຂອງທີ່ຊື້ເຄື່ອງສຽງ ຊື້ນຳອ້າຍຟ້າໃສນະ ຟ້າໃສເລັກໂທນ ກໍຄືສຳນັກງານອ້າຍຟ້າໃສນີ້ ກໍຄືຊື່ວົງຂອງເພິ່ນນະ ເພິ່ນຈະມີເຄື່ອງສຽງ ແລ້ວກໍຂາຍເຄື່ອງສຽງໄປນຳ. ໂອ້ ຫຼາຍຢ່າງໃດ໋ ເພິ່ນມີວົງພ້ອມ ແຕ່ວ່າໄປຊື້ແລ້ວກໍໄປຮັບຢູ່ບ້ານຢູ່ເຮືອນເພິ່ນເລີຍ ທີ່ສາລີຖ່າຍນະ ໃນຊ່ວງຕົ້ນໆ ພີ່ນ້ອງເນາະ. ກ່ອນຊິຖ່າຍງານແຕ່ງຈຸດອື່ນ ຢາກໃຫ້ FC ໄດ້ເຂົ້າໃຈຈຸດນີ້ ກໍຄືຊ່ວງຖ່າຍຄລິບ. ດຽວພາໄປເບິ່ງເຟສເພິ່ນໄດ້ ເຄື່ອງສຽງຫຼາຍໆຢ່າງນີ້ ຟ້າໃສ ຢູ່ໃນສະຫວັນນະເຂດນີ້ກໍໜ້າຈະເຄີຍເຫັນເຟສເພິ່ນເນາະ ພີ່ນ້ອງເນາະ. ນີ້ ເອົາເຄື່ອງສຽງມາແຕ່ເມືອງກະສອນ ສະຫວັນນະເຂດ ແລ້ວກໍໄປທີ່ບ້ານແກ້ງແປນີ້ຫຼາຍກິໂລນະ ເກືອບໆ 200 ປະມານ 200 ກວ່ານີ້ແຫຼະ ພີ່ນ້ອງເນາະ. ປະມານໃນ ຖ້າຈຳບໍ່ຜິດ ພີ່ນ້ອງ ປະມານ 200 ກິໂລນີ້ແຫຼະ ເພາະໄລຍະທາງນີ້. ໄວ້ເຈີກັນໃໝ່ໃນງານແຕ່ງຄລິບຕໍ່ໄປ ພີ່ນ້ອງ. ວົງນີ້ຈະໄດ້ອອກງານບັດນີ້. ເອົາ ຄລິບຕໍ່ໄປ ພີ່ນ້ອງ. ຂອບຄຸນທີ່ໄດ້ຊົມຕັ້ງແຕ່ຕົ້ນຈົນຮອດນາທີນີ້ ຊົ່ວໂມງນີ້ ພີ່ນ້ອງ. ເຈີກັນໃໝ່ໂອກາດໜ້າ.